ໂຕນີ້ແນວນີ້ ນ້ຳພັດນ້ຳແຮງ ຕູບລົງພີ່ນ້ອງ ຕູບຢູ່ແກ້ງກະເບົາ ຄົນນັ່ງບັກຫຼາຍໜຶ່ງ ຕູບເອດ ຕູບໂຢດລົງນີ້ນະ ຍັງຫາກັນຢູ່ດຽວນີ້ ສັນຍານກໍບໍ່ມີເດີ ຊ່ອຍກັນ ຊ່ອຍກັນ ກວດເບິ່ງລູກຫຼານໃຜແດ່ມານຳນັ້ນ ຄົບເບິດຢູ່ບໍ່? ຍັງໃຜແດ່ບໍ່ຄົບບໍ່ເຫັນ ຢຽບຕະປູແລ້ວຫັ້ນ ຢຽບຕະປູແລ້ວ ໂອ້ຍ ສັ່ນເດ້ ຕົກໃຈເບິດ ເຫັນເບິດຢູ່ບໍ່? ເດັກນ້ອຍເນາະ ເດັກນ້ອຍເນາະ ຕູບແກ້ງກະເບົາພີ່ນ້ອງ ເມືອງໄຊບູລີເຮົາ ແກ້ງກະເບົາໃຕ້ ຕູບຫັກ ຕູບໂຢດ ຕູບເອດ ຍັງເດັກນ້ອຍຜູ້ໜຶ່ງ ຍັງບໍ່ເຫັນ ຍັງບໍ່ເຫັນບໍ່ເຖົ້າ ອ້າວ ໃຕ້ໃສ່ ຍັງ ໂອ້ ຄົນມັນຫຼາຍເນາະ ເຈົ້າຂຶ້ນຕรงນີ້ ເດັກນ້ອຍມັນຂຶ້ນບໍ່ທັນດອກເນາະ ເຫັນແລ້ວ ເຫັນເບິດແລ້ວ ເຫັນເບິດບໍ່? ລາວວ່າໄປກິນອີກ ບໍ່ເຫັນໝູ່ໜຶ່ງລາວວ່າ ລາວວ່າບໍ່ເຫັນຫຼານລາວ ລາວວ່າ ແກ້ງກະເບົາພີ່ນ້ອງ ແກ້ງກະເບົາ ແກ້ງກະເບົາ ເພາະວ່າຢູ່ແກ້ງກະເບົາໃຕ້ ເມືອງໄຊບູລີ ໂອ້ ກູຈັບຫິ້ວຄໍນ້ອງໄຜ່ຂຶ້ນໂຕ ແກ້ງກະເບົາພີ່ນ້ອງ ຢູ່ແກ້ງກະເບົາ ເມືອງໄຊບູລີ ຕູບແຄມຂອງ ຕູບບ່ອນຫຼິ້ນປີໃໝ່ນີ້ແຫຼະ ມັນໂຢດ ມັນໂຢດ ມັນໂຢດລົງຕາຝັ່ງຂອງ ຄົນກໍຫຼາຍໆ ພີ່ນ້ອງເອີຍ ຈັກໃຜແດ່ ແຕ່ກໍຢາກຂໍໃຫ້ປອດໄພເບິດທຸກຄົນເດີ ຢ່າເປັນຫຍັງໃດ ຈົນສັ່ນ ຈັບກ້ອງກໍຈົນສັ່ນພີ່ນ້ອງ ຈັບກ້ອງກໍຈົນສັ່ນເທັນຢູ່ນີ້ ສັ່ນທົດໆ ເອົາລູກຫຼານກໍເກືອບບໍ່ທັນ ກະດອກເຮືອເພິ່ນມາຊ່ອຍຫັ້ນນະ ເຮືອເຂົາເຈົ້າວ່າຄົນຈະເປັນແນວໃດຫຍັງວະ ເດັກນ້ອຍ ເດັກນ້ອຍບໍ? ເດັກນ້ອຍຍັງບໍ່ເຫັນຜູ້ໜຶ່ງ ແລ້ວພໍ່ເຖົ້າລາວຂຶ້ນໄປ ລາວວ່າເຫັນແລ້ວບໍ່ຫຼານລາວ ຈັກລາວຢູ່ໃສ? ຢູ່ເທິງບໍ? ບໍ່ ມັນໂຢດລົງບາດດຽວຄື ຖະຫຼົ່ມເລີຍນະ ໄດ້ຍິນສຽງດັງປາດໆ ພີ່ນ້ອງເອີຍ ຕູບໂຢດ ຕູບໂຢດ ພີ່ນ້ອງ ຕູບໂຢດຢູ່ເມືອງໄຊບູລີ ແກ້ງກະເບົາ ຕູບຫັກ ຫັກລົງໃນແກ້ງນີ້ແຫຼະ ຢູ່ໃນແກ້ງນີ້ ເມືອງໄຊບູລີ ແຂວງສະຫວັນນະເຂດ ພີ່ນ້ອງ ຕົກໃຈເບິດຈົນສັ່ນດຽວນີ້ຮະ ຄົນກໍລົງເບິດ ທຸກຄົນກໍໄດ້ນະ ຍັງເບິ່ງ ຍັງຄົ້ນຫາເບິ່ງກັນຢູ່ ຈັກໃຜຄົບໃຜບໍ່ຄົບດຽວນີ້ ຍັງຄົ້ນເບິ່ງກັນຢູ່ໃນນີ້. ຕູບຫັກພີ່ນ້ອງ ຕູບຫັກ ຕູບໂຢດ ແກ້ງກະເບົາ ເມືອງໄຊບູລີພີ່ນ້ອງ ປົກກັນຂຶ້ນມາແຕ່ແຄມຂອງນີ້ ເປັນຕາໜ່າຍເວີຍ ຈັກເປັນຈັ່ງໃດຄົນກໍໄດ້ ຂໍໃຫ້ປອດໄພເດີພີ່ນ້ອງເອີຍ. ເປັນຈັ່ງໃດເນາະ ບາດນີ້ເນາະ ລູກຫຼານໃຜກໍຄົບຢູ່ບໍ່ເນາະ? ໄຜຫຍ້າກໍໄຜຫຍ້າມັດອັນນັ້ນໄວ້ ມັນເປັນລາຍໆໆໆໄປ ແລ້ວມັນຈັ່ງເຫັນໄວ້ ຄົນມັນກໍ ບໍ່ລະ ລະ ຈຸເຈົ້າຄືບໍ່ເກັບອັນນັ້ນ ຜ້າອັນນັ້ນອອກ ຮື້ອອກເບິດນັ້ນ ອັນນັ້ນຫະ ຮື້ອັນ ໃຫ້ຫຍ້າເຟືອງອອກ ເກັບຂຶ້ນມາແບບເປັນແຖວເປັນແຖວຫັ້ນນະ ມັນຈັ່ງຮູ້ວ່າໃຜຢູ່ໃສ ໃຜເສຍ ຮື້ອອກ ຮື້ອອກ ຕູບຫັກພີ່ນ້ອງ ຕູບຫັກຢູ່ເມືອງໄຊບູລີ ແກ້ງກະເບົາໃຕ້ນີ້ ສາຍໄຟເດ້ເນາະ ສາຍໄຟກໍຈົນຂາດ ຮື້ອອກ ບໍ່ກ້າລົງໄດ໋ພີ່ນ້ອງເອີຍ ເຮົາກໍໄດ້ ເຮົາຢູ່ບ້ານໂນນ ແຕ່ເຮົາຢູ່ບ້ານໂນນບໍ່ກ້າລົງໄດ໋ ລອຍນ້ຳບໍ່ເປັນກໍມັນນັ້ນ. ໂອ້ຍ ຕາໜ່າຍພີ່ນ້ອງເອີຍ ຕົກໃຈເບິດ ສັ່ນເບິດດຽວນີ້ຫັ້ນ ຫາກຍັງບໍ່ຮູ້ວ່າລູກຫຼານແຕ່ລະຄົນຍັງຄົບເບິດບໍ່ ລູກຫຼານແຕ່ລະຄົນ ຜູ້ເຖົ້າຜູ້ຫຍັງກໍມີນະພີ່ນ້ອງເອີຍ ເດັກນ້ອຍກໍມີໄດ໋ ແນວຄົນມາຫຼິ້ນສົງການເນາະພີ່ນ້ອງ ເປັນຕາຢ້ານເວີຍ ໂອ້ຍ ຮ້ອງເປັນຕາຕື່ນແທ້ເດ້ໝໍນີ້ກໍເນາະ ໃຈລູກ ໃສ່ລູກເຈົ້ານະ ຕອນນີ້ພີ່ນ້ອງເອີຍ ຕູບຫັກ ຕູບຫຼິ້ນສົງການແບບນີ້ແຫຼະ ມັນຈະຫັກລົງແບບນີ້ ມັນຈະໂຍດລົງ ຕູບຫັກ ຕູບໂຍດໄຫຼລົງແຄມຕາຝັ່ງ ພາກັນກົບຕາຍຂຶ້ນມາພີ່ນ້ອງ. ດີແຕ່ເຮົາບໍ່ລົງຢູ່ຫຼິ້ນໃນເນາະ ໄປລົງຫັ້ນຈັກຊິເປັນຈັ່ງໃດ. ເອີ ໃຄແຕ່ເຮົານັ່ງຢູ່ນີ້. ຂ້ອຍກໍຈະຕົກ ເປັນໄງພີ່ນ້ອງເອີຍ. ຕູບຫັກພີ່ນ້ອງ ຕູບຫັກ ຕູບຢູ່ແກ້ງກະເບົາ ຄົນນັ່ງຫຼິ້ນຢູ່ໃນແຄມຂອງແຫຼະ ຕູບມັນໂຍດ ມັນຫັກລົງນີ້ນະ ພາກັນສັ່ນ. ຂ້ອຍດີແຕ່ຂ້າພະເຈົ້ານັ່ງຢູ່ແຄມອັນຕາຝັ່ງ ຮະ ດີແຕ່ຂ້ອຍນັ່ງຕູບໂຕນີ້ພີ່ນ້ອງ ນີ້ນະ ໂຕນັ້ນລົງເບິດ. ຈົນສັ່ນພີ່ນ້ອງ ໂທລະສັບສັ່ນຢອກໆຢູ່ນີ້. ກໍຄືຊິບໍ່ມີໃຜເປັນຫຍັງແລ້ວເນາະ ຄືຊິຂຶ້ນມາເບິດແລ້ວເນາະ. ເອີ ຂຶ້ນມາ ລູກຫຼີກເດັກແດງກໍມີພີ່ນ້ອງເອີຍ ມັນບໍ່ໄດ້ທັນແລ້ວ ມັນມວດລົງບາດດຽວເລີຍນີ້ ເປັນຕາໜ່າຍຫຍັງວະ. ໄປຂຶ້ນທັນ ອັນນະ ເອົາໄຟເຟືອງອອກເບິດຫັ້ນ ມັນບໍ່ໄດ້ຮູ້. ເປັນຕາໜ່າຍພີ່ນ້ອງເອີຍ ເປັນສັ່ນ ຕູບຫັກພີ່ນ້ອງ ຕູບຫັກຢູ່ແກ້ງກະເບົາ ຕູບນັ່ງກິນເຫຼົ້າກິນເບຍ ຕູບເຢັນນັ່ງຫຼິ້ນນ້ຳຫຼິ້ນໃນນີ້ແຫຼະພີ່ນ້ອງ. ມັນມ້ວນລົງ ຄົນກໍຢູ່ໃນນີ້ແຫຼະ ຄົນກໍເຕັມແຕ່ລະຕູບລະຕູບ ພາກັນປົບຂຶ້ນມານີ້ນະ ລົງເປັນມ້ວນເລີຍ. ແຕ່ວ່າເລື່ອງຄົນເຈັບບໍ່ເຈັບກໍຍັງບໍ່ຮູ້ເດີພີ່ນ້ອງເດີ ເພາະວ່າຈັກໃຜແດ່ ໃຜຄົບໃຜບໍ່ຄົບ ເພາະວ່າມັນມາຫຼາຍບ່ອນ ນັ່ງໃນຕູບນີ້ ແຕ່ວ່າຊິບໍ່ມີໃຜເປັນຫຍັງກໍດີຫຍັງວ່າ. ປົກກະຕິຖ້າວ່າຂຶ້ນມາແລ້ວ ເຈົ້າຂອງໂທລະສັບກໍຕ້ອງຖາມວ່າໂທລະສັບບໍ່ເຫັນແຫຼະ. ເຫັນຕັ້ງແຕ່ຕອນນັ້ນນະ ຕອນນັ້ນຖືກຂຶ້ນມາ ເປັນໄງພີ່ນ້ອງ ໂທລະສັບ ໂທລະສັບ ແລ້ວວ່າບໍ່ ຜູ້ຍິງ ແກ້ງກະເບົາເດີພີ່ນ້ອງເດີ ແກ້ງກະເບົາ ເມືອງໄຊບູລີເດີ ແກ້ງກະເບົາ. ໂທລະສັບທັງສອງເຄື່ອງ ນີ້ນັ້ນລະ ຂອງເຮົາ ຂອງເຮົາອັນນີ້ ສັນຍານເດີພີ່ນ້ອງເດີ ຂໍໂທດເດີ ສັນຍານບໍ່ຢາກມີເດີພີ່ນ້ອງ ສັນຍານ ເຫັນໂທລະສັບສອງສາມໜ່ວຍພີ່ນ້ອງ ພາກັນຈະໂດດພ້ອມ ແຕ່ວ່າຍັງບໍ່ເຫັນຄົນວ່າໃຜເປັນເຈົ້າຂອງຫັ້ນນະ. ໄປກັບ ໂອ້ຍ ຈົນສັ່ນພີ່ນ້ອງເອີຍ ຕູບລົງ ຕູບລົງ ຢູ່ແກ້ງກະເບົານີ້. ແຕ່ຂ້ອຍກຳລັງວ່າ ເຂົາເຈົ້າວ່າພາຍຸ ພາຍຸລົງມາເນາະ ເພາະວ່າຕູບມັນຢູ່ອຶລົງເລີຍ ເປັນຕາໜ່າຍພີ່ນ້ອງເອີຍ. ອັນນີ້ກໍຈົນຫງາຍທ້ອງຂຶ້ນມາຍັງສັ່ນ ແລ່ນຂຶ້ນມາ ໝູ່ຂຶ້ນມາຍັງຄືຢູ່. ເອີ ເຈົ້າກໍເຈັບນີ້ ເປັນຕາໜ່າຍພີ່ນ້ອງເອີຍ ຊິໄດ້ເມືອແລ້ວແຫຼະ ນີ້ກໍໄດ້ຢ້ານ ຈົນສັ່ນພີ່ນ້ອງເອີຍ. ຄົນກໍຈັກໄປທາງໃດໝົດກໍໄດ້ມານະ ໄອ້ນ້ອງປ້ອງກັນເຮົາຄືບໍ່ເຫັນມີເນາະ. ທອກທະຫານກໍມີຢູ່ບໍ ປ້ອງກັນຢູ່ເດນີ້ ແຖວນີ້ ທະຫານຕຳຫຼວດເຮົາຄືບໍ່ເຫັນເນາະ ປ້ອງກັນຢູ່ໃນບ່ອນງານນີ້ນະພີ່ນ້ອງ. ປົກກະຕິມັນຕ້ອງມີກອງຫຼອກກອງຫຼອນບ້ານ ປກສ ປກຊ ບ້ານ ຕຳຫຼວດ ທະຫານຊາຍແດນຢູ່ຕາມນີ້ ມັນບໍ່ເຫັນໃຜເລີຍນີ້ພີ່ນ້ອງ ຈັກໃຜຄົບໃຜບໍ່ຄົບ. ເປັນຕາໜ່າຍພີ່ນ້ອງເອີຍ ຈົນສັ່ນ. ເຮົາກຳລັງຫາໂຕະຊິນັ່ງ. ຕູບລົງພີ່ນ້ອງເອີຍ ຕູບລົງ ຕູບຫັກ ຕູບຫັກຢູ່ແກ້ງກະເບົາໃຕ້ ເມືອງໄຊບູລີ ແຂວງສະຫວັນນະເຂດ. ຕູບໂຍດ ໂຍດລົງຕາຝັ່ງຂອງນີ້ ຕູບນັ່ງຫຼິ້ນນີ້ແຫຼະນີ້ ແລ້ວຈັ່ງວ່າເປັນຈັ່ງຊີ້ ພາກັນສັ່ນເລີຍ ເອົາລູກເອົາຫຼານຂຶ້ນປົບນຳກໍບໍ່ທັນ. ແຕ່ວ່າຄົນປອດໄພບໍ່ ຈັ່ງວ່າຍັງບໍ່ຮູ້ເດີ ໂຕນີ້ເດີ ມັນຄົບເບິດບໍ່ ຈັ່ງວ່າ ມັນບໍ່ຮູ້ວ່າລູກຫຼານໃຜແດ່ ຜູ້ເຖົ້າ ທັງຜູ້ເຖົ້າຜູ້ນ້ອຍ ຢູ່ໃນຕູບນີ້ ມັນເອດລົງບາດດຽວ ມັນຍົວບລົງ ເດັກນ້ອຍກໍມີ ແຕ່ວ່າຈັກມັນຊິເປັນຈັ່ງໃດ ຍັງວ່າຍັງບໍ່ຮູ້ເດີ ໂຕນີ້ເດີ ຍັງເວົ້າບໍ່ໄດ້ ເພາະວ່າມັນອັນນັ້ນ ຢູ່ໄຊບູລີເດີພີ່ນ້ອງ ຢູ່ໄຊບູລີ ໄຊບູລີ ແກ້ງກະເບົາໃຕ້ ເມືອງໄຊບູລີ ແຂວງສະຫວັນນະເຂດ ເອີ. ຢູ່ເມືອງໄຊບູລີ ແກ້ງກະເບົາ ພີ່ນ້ອງ ໄຊບູລີ ແກ້ງກະເບົາ ຕູບຫຼິ້ນສົງການ ຕູບປີໃໝ່ ມັນໂຍດລົງຕາຝັ່ງເລີຍ ໂຍດລົງນີ້ ເພິ່ນເຮັດຕູບແຄມນ້ຳ ແຄມນ້ຳຂອງນີ້ແຫຼະ. ຕາຢ້ານພີ່ນ້ອງ ຕາຢ້ານ ໂອ້ ຈົນສັ່ນແມ. ຕາຢ້ານຈົນສັ່ນ ເຈົ້າຂອງຈົນສັ່ນນີ້ ຜູ້ຖ່າຍ ອັນນີ້ກໍຈົນສັ່ນ ຕາໜ່າຍເອີຍ. ຕູບເພິ່ນເຮັດມ້ວນດຽວກັນພີ່ນ້ອງ ຕູບ ແລ້ວເພິ່ນເຮັດຕໍ່ໆກັນນະ ຕູບຕົວໜຶ່ງມັນລົງ ມັນຊິຍ້ວນລົງນຳກັນເບິດ ມັນຊິມ້ວນລົງບາດດຽວນີ້. ແຕ່ວ່າຂໍໃຫ້ປອດໄພແລ້ວ ຄືວ່າທຸກຄົນເອີຍ ບໍ່ມີໃຜເປັນຫຍັງເດ້ເຮີ້ຍ ເພາະວ່າມັນມີເດັກນ້ອຍ ທັງເດັກນ້ອຍ ທັງຜູ້ເຖົ້າ ຢູ່ໃນຕູບນີ້. ຫຼັງຈາກລົງປັບແລ້ວກໍໄຟຫຍ້າກໍກວບລົງເລີຍນະພີ່ນ້ອງ ແບບກວບ ແບບຄືອັນຊຸມໄກ່ກວບ ອັນນີ້ນະ ແບບວ່າອັດລົງເລີຍໂລດ ໄຟຫຍ້າກໍໄດ້ ກັບນ້ຳທັງພື້ນມັນແຮງ ນ້ຳປີນີ້ແຮງພີ່ນ້ອງ. ບໍ່ຢາກມີຫາດປານໃດ ນ້ຳຂອງມັນຈະຂຶ້ນສູງກວ່າປີກາຍນີ້ເດີ. ປີກາຍຍັງວ່ານ້ຳລົງເລິກ ມາເຫັນປີນີ້ນ້ຳເລິກ ນ້ຳເລິກແຮງ ນ້ຳບໍ່ຢາກລົງນີ້ ຈົນສັ່ນພີ່ນ້ອງ. ໂອ້ຍ ເມືອງໄຊບູລີ ເມືອງໄຊບູລີພີ່ນ້ອງ ເມືອງໄຊບູລີ ແກ້ງກະເບົາ ເມືອງໄຊບູລີ ແກ້ງກະເບົາ ແຂວງສະຫວັນນະເຂດ ຕູບແຄມຂອງ ຕູບແຄມຂອງ ເມືອງໄຊບູລີ ແກ້ງກະເບົານີ້ ແຂວງສະຫວັນນະເຂດພີ່ນ້ອງ. ຈົນສັ່ນ ພາກັນປົບຂຶ້ນມາ ຈັ່ງວ່າແລກກັນນີ້. ຄົບເບິດແລ້ວບໍ່ນະ? ເຂົາວ່າຄົບເບິດບໍ່? ແນ່ເນາະ ມັນຊິມີສຽງຮ້ອງໂລດເນາະ. ບັດພໍ່ເຖົ້າລາວຂຶ້ນມາ ແລ້ວພໍ່ເຖົ້າລາວຂຶ້ນມາ ລາວວ່າບໍ່ເຫັນຫຼານລາວຜູ້ໜຶ່ງ ເຫັນແລ້ວບໍ່? ເອົາ ຂ້ອຍກໍຍັງຈັບມ້ວນຂຶ້ນມາ ເມື່ອກີ້ນີ້ພໍ່ເຖົ້າຍັງ ຂ້ອຍກໍດຶງເອົາ ດຶງເອົາກິນ. ຄືຊິປອດໄພຢູ່ພີ່ນ້ອງເອີຍ ແຕ່ວ່າຄົນບໍ່ຄົບນີ້ ເພິ່ນຄືຊິເອີ້ນຮ້ອງຫາກັນຢູ່ນຳມື້ນີ້ແຫຼະ ແຕ່ວ່າໃຜກໍມິດໃຜມິດມັນນີ້. ໂທລະສັບກໍສອງໜ່ວຍພຸ້ນເນາະ ຫາກແຕ່ວ່າໂທລະສັບໃຜຄືບໍ່ເຫັນເອີ້ນຫາໂທລະສັບກໍໄດ້. ສາມໜ່ວຍ ສອງໜ່ວຍ ສາມໜ່ວຍ ຜູ້ໃດໂທລະສັບກໍໄດ້ ກະແຈລົດກໍຍັງ ແຕ່ວ່າຫາກຄືເຈົ້າຂອງໂທລະສັບເດ້ຊັ້ນ ປົກກະຕິເຈົ້າຂອງໂທລະສັບຕ້ອງຖາມຫາໂທລະສັບເນາະ. ເມືອງໄຊບູລີພີ່ນ້ອງ ແກ້ງກະເບົາໃຕ້ເດີ. ໂອ້ຍ ເປັນອຸທາຫອນນຳກັນພີ່ນ້ອງ ເປັນອຸທາຫອນນຳກັນ ເພາະວ່າມັນແຄມຂອງ ແຄມຕາຝັ່ງຂອງນີ້ນະ ເປັນແກ້ງກະເບົາ ແລ້ວເພິ່ນເຮັດຕູບເຮັດຫຍັງລົງໄປຢູ່ໃນນີ້ ແລ້ວມັນ ຕູບມັນຫັກ ມັນຮັບຈຳນວນຄົນບໍ່ໄດ້ເນາະພີ່ນ້ອງ ຮັບຈຳນວນຄົນບໍ່ໄດ້ ຕູບໂຍດລົງຂອງເລີຍນີ້ ຄົນກໍມ້ວນລົງນຳກັນ.